ບໍ່ຈິດ ເອົາແມ່ ເອົາແມ່ ເອົາ ເອົາ ພາຍຸມາແລ້ວ ເອົາ ພາຍຸມາ ພີ່ນ້ອງເອີຍ ເອົາແມ່ບັດນີ້ ຕົກດິນຈັກເຮີ້ຍ ຕໍ່ບາດນີ້ ເດ້ ກິນກ້າງປູກ້າງປາຢູ່ນີ້ ນັ່ງ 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 ນັ່ງຊະນະ ມານັ່ງນຳກັນເດີ ໃຫ້ນັ່ງນຳບໍ່ນີ້ ນອນແລ້ວ ເອົາແລ້ວ ເອົາແລ້ວ ນອນແລ້ວ ນອນແລ້ວ ໂອ້ຍ ຈະມາເກີຍ ເດີ ພີ່ນ້ອງເດີ ໂດຍ ສະບາຍດີ ນັ່ງເຝົ້າຢູ່ ເອົາກຳລາໄປໃສກໍ ເພິ່ນພັກຜ່ອນຢູ່ພຸ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນ ຕອນນີ້ກໍຢູ່ທີ່ໄມ້ບ່າວຄຳຫຼ້າຄືເກົ່າ ພີ່ນ້ອງເອີຍ ນີ້ຖຽງຜູ້ຂາຍດິນ ພີ່ນ້ອງເອີຍ ໂອ້ ໂທ້ ໝາກຄໍ້ສຸກຄັກອີ່ຫຼີນີ້ ນີ້ພີ່ນ້ອງເອີຍ ເອົາພາບມາທາງນີ້ ໂອ້ ມືດຝົນທາງນະ ອໍ ສະບາຍດີເດີ ໂດຍ ສະບາຍດີ ອ້າວ ບໍ່ໄດ້ດຳນາບໍ່ມານີ້? ລູກໄຂ້ ບໍ່ໄດ້ລົງສອງມື້ແລ້ວ ກໍເລີຍບໍ່ໄດ້ລົງເນາະ ອ້າວ ບ່າວຄຳຫຼ້ານອນ ໂດຍ ນອນເຝົ້າອັນເຈາະນ້ຳບໍ່? ໂດຍ ເປັນໃດ ເບິ່ງໃກ້ຊິແລ້ວລະບໍ່ ຫຼືວ່າຈັ່ງໃດ? ໂດຍ ເປົ່າອະ ເພິ່ນເປົ່າອະ ເປົ່າລະ ໂດຍ ຈັກແມັດນະ? 28 28 ແມັດໜຶ່ງບໍ່ດຽວນີ້? ໂດຍ ໂອ້ ມັນ ແຕ່ລົງບໍ່ໄດ້ ມັນດິນແຂງ ເຈີຫີນດານ ແຕ່ວ່າເພິ່ນພໍແລ້ວບໍ່ເພິ່ນວ່າ? ສັກຫັ້ນຍັງບໍ່ພໍແຫຼະ ເພິ່ນຢາກໄດ້ 35 ແມັດເພິ່ນວ່າ ຄືເປົ່ານ້ຳຊະບໍ່ພໍ ເປົ່ານ້ຳມັນໄປຕໍ່ບໍ່ໄດ້ ມັນແຂງແຮງ ໂດຍ ໂອ້ ເຈີຫີນດານ ແຕ່ວ່ານ້ຳ ຫີນເພັດ ນ້ຳນະຫຼາຍຢູ່ເນາະ ທາງເພິ່ນ ໂດຍ ໄດ້ຢູ່ ເພິ່ນຈັ່ງພໍນະ ເບິ່ງແລ້ວລະ ເທື່ອໃນອະນາຄົດ ໃຫ້ ເພາະມັນບໍ່ກຸ້ມກັບເພິ່ນມາໃໝ່ ໃຫ້ເຂົາຄວ້ານຮູໃຫຍ່ໄວ້ເນາະ ເພື່ອໃນອະນາຄົດບ່ອນໃດລົງໄຟຟ້າເຂົ້າມາ ບໍ່ຫາໄຟຟ້າແລ້ວ ໄຟແສງອາທິດຍ່ອງເລີຍ ຈະໄດ້ບໍ່ປານນັ້ນກໍໄດ້ ໂດຍ ນະ ໄປຍ່າງໄປເບິ່ງເພິ່ນກ່ອນເດີ ໂດຍ ນະ ພີ່ນ້ອງໄປເບິ່ງເພິ່ນກັນ ອໍ ຕົວມືດຝົນມາລະ. ອ້າວ ສະບາຍດີເດີ ເປັນຈັ່ງໃດ ພໍແລ້ວບໍ່ດຽວນີ້? ແລ້ວລະ ເອົານ້ຳຢູ່ຍັງ ອໍ ຕັ້ງຫຍັງກ່ອນ ແລ້ວຈັ່ງແລ້ວ ນ້ຳກ່ອນ ຄ່ອຍສູບຄ່ອຍຫຍັງມັນ ໄດ້ຈັກແມັດ? 28 ແມັດ 28 ແມັດ ມັນເຖິງນ້ຳບໍ່? ເອີ ເຖິງແຕ່ 22 ແມັດພຸ້ນແຫຼະ ຈັ່ງໃຫ້ມັນເລິກແດ່ ເອົາຢູ່ທີ່ຮອດ 30 ບັດ ຕຽມມັນບິນລະເລີຍ ມັນບໍ່ລົງ ໄດ້ນ້ຳແຖວນີ້ ເຄີຍເຈາະຜ່ານມາ ມັນຫຼາຍເນາະ ເອີ ເຂດມັນແຖວນີ້ນະ ເຈາະຜ່ານມາ ອ້າວ ຝົນຕົກບາດນີ້ ຝົນຕົກລຸງເສີດເອີຍ ຫິ້ວພວງພັນເມືອພຸ້ນບໍ່ບາດນີ້? ໂອ້ ຝົນຕົກພີ່ນ້ອງເອີຍ ໂດ ລະວັງມົດງ່າມຄົບເດີ. ມີມົດງ່າມບໍ່? ອ້າວ ມັນມາຕຶກປາເດ້. ກິນກ້າງປູກ້າງປາຢູ່ນີ້. ນັ່ງ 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 ນັ່ງຊະນະ. ນັ່ງນຳກັນເດີ. ໃຫ້ນັ່ງນຳບໍ່ນີ້? ນອນແລ້ວຄັບ ເອົາແລ້ວ ເອົາແລ້ວ ນອນແລ້ວ ນອນແລ້ວ. ໂອ້ຍ ຈະມາເກີຍ. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ນັ່ງເຝົ້າຢູ່. ບ່າວຄຳຫຼ້າໄປໃສເກາະ? ເພິ່ນພັກຜ່ອນຢູ່ພຸ້ນ. ຢູ່ ໂອ້ ບໍ່ຮ້ອງວ່າມານັ່ງຫຼິ້ນນຳ. ນອນໄດ້ບໍ່ນີ້? ນອນແນວໃດຊິລົມນຳພັດ. ຮະ? ໂອ້ຍ ໂອ້ ຖ່າຍຄລິບຢູ່ວ່າຊະ. ຖ່າຍໄດ໋. ໂອ້ຍເນາະ ໂອ້ ຍ ເຫັນວ່າກໍໄດ້. ບໍ່ ເປັນຝົນຕົກນີ້ນະນີ້ ຝົນຕົກກໍຢາກນອນແລ້ວເດ້ຂ້ອຍ. ຝົນຕົກແລ້ວຢາກນອນແລ້ວ ຫານ ບ່າວຈິດລາວຍັງນອນ. ຂີ້ຄ້ານເດ້. ຫານ ເອົາ ລົມກັນ ລົມກັນ. ບໍ່ ລົມກັນ ຖ່າຍໄດ້ບໍ່ ນອນແລ້ວບໍ່? ໂອ້ຍ ຂີ້ຄ້ານເດ້. ໄດ້ເທົ່າໃດວ່າແສນຈ້າງເພິ່ນມາຮອບນີ້ ຍາມຝົນນີ້? ຄືເກົ່າ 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 8,000. ໂອ້ ຝົນຕົກກໍແຂ້ງ ນ້ຳແກ້ງກໍມາເພິ່ນກໍເນາະ. ໂອ້ຍ ເຕັມທີ່ນະເພິ່ນນະ ບໍລິການເຕັມທີ່. ຂໍອະນຸຍາດເດີພີ່ນ້ອງເດີ ຄຸຍກັນກ່ອນເນາະ. ແມ່ນ ຄັນນັ່ງເພິ່ນຊິບັງບໍ່? ໄດ້ຢູ່ ໄດ້ຢູ່ ແຕ່ຈະເຮັດອັນນີ້ເດ້. ຈະເມື່ອຍຄືຫຍັງເດ້? ໂອ້ ເດີນາງວານນີ້ເນາະ. ໂອ້ ຈົນ ໂອ້ ຈົນຈ່ອຍໄດ້ຫັ້ນນະ. ແມ່ນໆ ແຂນຍັງ ຈົນແຂນນ້ອຍກວ່າບ່າວແສນແລ້ວ. ເອົາແລ້ວ 8 ໂມງ ດຳນະ ດຳແລ້ວມື້ວານນີ້ 8 ໂມງແລງນະ 8 ໂມງແລງ. ໂຫດແຮງເນາະ. ໂຫດແລ້ວ ແມ່ເຖົ້າມາຊ່ອຍນຳ ມື້ສອງມື້ກໍພາເຮັດຜູ້ດຽວເນາະ. ບໍ່ ແມ່ເຖົ້າໄດ້ພາເຮັດນະ. ມາຄຸມມື້ດີ ແມ່ເຖົ້າມາຄຸມດຸນ ແມ່ເຖົ້າມາ ແມ່ເຖົ້າລາວບອກ ຈັດເລີຍລູກ ຈັດເລີຍ ຈັດເລີຍ ວ່າຊັ້ນ. ໃສ່ຄົບ ໃສ່ເລີຍ ໄຖນາເລີຍ. ບ່າວຈິດຍ່າງມາແຕ່ພຸ້ນບໍ່ເຈົ້ານະ? ແມ່ນ ເຈົ້າລົດຫຍັງມານະ? ຂ້ອຍເອົາລີໂບ. ບໍ່ ແຕ່ທັງໂຫດແຮງໝູ່ນະ. ມັນ ຝົນມັນຕົກເດ້. ຢ່າວ່າແດ່ ລາວບໍ່ໄດ້ຝົນຕົກເນາະ. ໂອ້ ຂ້ອຍແຂ່ງຫຼາຍມື້ແລ້ວ ຂ້ອຍຊິວ່າ. ປ່ຽນໃຫ້ຂ້ອຍແຂ່ງແດ່ເນາະ. ເອີ ປ່ຽນໃຫ້ເຈົ້າແຂ່ງນຳບັດນີ້. ຟັງເບິ່ງ ເຈົ້າບໍ່ມາ. ບໍ່ໄດ້ ຂ້ອຍເບິດເງິນເຕີມນ້ຳມັນລະ. ເຮີ້ຍ ໄປຂີ່ລົດຈັກ. ອໍ ຄືຫຍັງ? ຄືເນາະ ອີ່ຫຼີນີ້ແຫຼະ ຊິຄືຫຍັງ? ການເວົ້າ ໂອ້ ເອີ້ນເຈົ້າເຮຍຜູ້ໃດ? ອ້າວ ມັນ ເຂົາກໍເອີ້ນຫຍອກເຂົາແລ້ວ. ເຮຍບອດຜູ້ໃດເຈົ້ານະ? ເອີ ໃນທີມຂ້ອຍເຂົາກໍເອີ້ນຂ້ອຍແບບນັ້ນແຫຼະ ເຂົາເອີ້ນຫຍອກ. ບໍ່ ມັນຕ້ອງມີແຫຼະ. ບໍ່ ຄືຂ້ອຍເອີ້ນໄດ້ ເອີ້ນບໍ່ໄດ້ບໍ່? ຮະ? ຂ້ອຍເອີ້ນເຈົ້າ ເອີ້ນໄດ້ຢູ່ ແຕ່ວ່າ ຫຍອກ ເອີ້ນຫຍອກກັນ ເອີ້ນໄດ້ຢູ່. ທາງທີມເຈົ້າເອີ້ນເຮຍ ຂ້ອຍເອີ້ນປາເນາະ. ໂອ້ ວ່າແຕ່ວ່າກິນປີ້ງປາຊິກໍໄດ້. ບໍ່ ມັນເປັນແບບເອກະລັກຂອງແຕ່ລະຄົນ ເຂົາເອີ້ນຫຍອກກັນ. ເຮຍ ເຮຍ ເຮຍກະເປົາແຫ້ງຊື່ໃດ ເຂົາເອີ້ນນະ. ແມ່ນບໍ່? ມັນກະເປົາຊຸ່ມບໍ່? ເອີ ຊຸ່ມຢູ່ ຄັນຝົນຕົກນະ. ປຽກແລ້ວນະ. ອັນນີ້ຂ້ອຍກະແຈກັບຫູຫ້ອຍຂາດບໍ່ ຍັງບໍ່ມີປັນຍາເດ້. ເອົາມັນເຮຍເດີ. ນີ້ຂ້ອຍກໍຊິຂາດໄດ້ນີ້. ໄດ້ໃສ່ຖົງໄວ້ຮະ. ເອີ ພໍແລ້ວກໍໄດ້ອັນຕະກຸດມາໄດ້ໃຊ້ແຕ່ລະຄົນນີ້. ເອີ ຕະກຸດ ຄືກັນແທ້ນີ້. ຂ້ອຍຜູ້ນັ້ນສີເຫຼືອມ ຜູ້ນັ້ນ ວັດທາດຫຼວງວຽງຈັນ ນັ້ນເດ້ຊະ. ອັນນີ້ ພະອາຈານບໍ່? ບໍ່ ນີ້ສັ່ງອອນລາຍ ແມ່ນຸ່ນສັ່ງນັ້ນແຫຼະ ເຂົາເຈົ້າແຖມມາໃຫ້ ຂອງແຖມໄດ້ນີ້ ໃຊ້ຂອງແຖມ. ເອີ ອາຊະລີຄືຜູ້ແຂນນຳໝູ່ ມີແຕ່ຂ້ອຍຜູ້ແຂນຂ້ອຍນະ. ໂອ້ ຂ້ອຍຈັ່ງວ່າຄິດຜິດຢູ່ວ່າ ເອີ ເປັນຫຍັງຄືບໍ່ຊື້ມາໃຫ້ໝູ່ນີ້ເນາະ. ເນາະ ວ່າ ໂອ້ຍ ບໍ່ຕ້ອນໝູ່ນີ້ ຂ້ອຍບໍ່ໄດ້ມີເດ້ຫາໂລນກົກຫາ. ບັດນີ້ບໍ່ ຂ້ອຍຈັ່ງເກັບສົບເນາະ. ບັດໜ້າຊິບໍ່ຕ້ອນເດີ. ຊິໄດ້ໄປອີກຢູ່ບໍ່? ເປັນແບບນີ້ບໍ່ ຂ້ອຍຈັ່ງເກັບສົບນີ້. ເອີ ເກຍກັນແຕ່ວ່າ ຮະ ເຫັນບໍ່ ເຂົາຕູ້ວຽງຕູ້ຊິດຊວນຂ້ອຍໄປນົບພະຢູ່. ບໍ່ ອັນນີ້ຂ້ອຍເປັນທີ່ຈະລຶກໄວ້ໄປວຽງຈັນ ຂ້ອຍກໍເລີຍເອົາມາໃສ່. ບໍ່ ມຸງກໍບໍ່ແຂນບໍ່ ຢ້ານມັນເກົ່າບໍ່ນະ. ບໍ່ແລ້ວ ມັນ ໄດ້ນີ້ນະນີ້. ບໍ່ ບໍ່ແມ່ນຢ້ານມັນເກົ່າ ມັນອັນ ເຮົາຂີ່ລົດໃຫຍ່ ເຮົາໃສ່ເສື້ອແຂນສັ້ນ ເຮົາຈັ່ງແຂວນ ມັນຈັ່ງດູດີແດ່. ຝົນຕົກຢູ່ໃສ? ຢູ່ບ້ານຕົກແຮງເນາະ ຢູ່ບ້ານ ຢູ່ບ້ານເຮົານະ ບ້ານໂຄກໃຫຍ່. ແມ່ ເມືອຫາລູກຊາຍອີກເດີຂ້ອຍ. ຈັກໂມງໄດ້ຊະ? ດຽວນີ້ນະ 1 ໂມງກັນ. 3 ໂມງຊິໄດ້ເມືອອີກແລ້ວ. ໂອ້ 3 ໂມງແລ້ວໃດ໋ ຍັງໜ້ອຍດຽວໜຶ່ງ. ໂອ້ ພໍດີ ບໍ່ຈິດປິດງານໃຫ້. ມັນກໍໂພດເລີຍດີ ຝົນກໍໄດ້. ໂພດບໍ່? ໂອ້ ຕົກກໍດີເດ້. ໂອເຄ ຕົກວ່າພຸ້ນ ເຫັນບໍ່ ມັນມືດຢູ່ບ້ານເຮົານະ ບໍ່ແຊນ. ຕົກແລ້ວທາງນະ ບ້ານເຮົາແດ່ເນາະ. ບ່າວຈ້ອຍຂ້ອຍໄປໃສກີ້ນີ້? ລາວລົງຄລິບ ລາວວ່າຊິເມືອປະກັນແລ້ວ. ຢູ່ລາວວ່າ ເອົາຄຳຫຼ້າໄປລີ້ແລ້ວດຽວນີ້ເນາະ ໄປນອນອູ່ລາວກໍໄດ້. ໂອ້ຍ ມານັ່ງຫຼິ້ນນຳ. ຕອນນີ້ກຳລັງເປົ່າ ພີ່ນ້ອງເອີຍເນາະ ກຳລັງເປົ່າ. ຕົກແຮງຢູ່ເນາະ. ມາ ມາ ມາກິນເຂົ້າທ່ຽງນຳກັນ. ບ່າວຈິດເຮັດຫຍັງນີ້? ໂອ້ ໄດ້ຂອງມາ ອັນນັ້ນເບິ່ງກ່ອນນະ. ມັນຍັງບໍ່ໄດ້ກິນເຂົ້າບໍ່? ຂ້ອຍກິນແຕ່ເຂົ້າເຊົ້າ. ອ້າວ ບໍ່ກິນແລ້ວກໍມາເດ້ ເຂົ້າເຊົ້າຂ້ອຍນະ. ເຂົ້າເຊົ້າ ຂ້ອຍຊິກ້າກິນນຳຊະເປັນເນາະ. ບໍ່ວ່າເຂົານີ້ບໍ່ກ້າກິນແລ້ວ. ເອົາ ໃຜຊິກ້າກິນຢູ່ບໍ່? ມາ ມາກິນເຂົ້າທ່ຽງໄດ້ ຂ້ອຍຍັງບໍ່ໄດ້ກິນເຂົ້າດອກ ຂ້ອຍເລີຍເອົານີ້ມາ. ເຈົ້າກິນບໍ່? ຊວນບໍ່ກິນ ບໍ່ໄດ້ ຂ້ອຍກໍໄດ້ກິນເຂົ້າທ່ຽງ. ອ້າວ ບໍ່ໄດ້ເດ້ ໄປກິນນຳກັນ ກິນໄດ້ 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 ບໍ່ຢາກ ບໍ່ຢາກ. ບໍ່ແລ້ວ ຂອບໃຈ ຂອບໃຈ ຂອບໃຈ. ເອົາໄວ້ຖ້າ ກິນ ດຽວເຮົາກິນເຂົ້າເຮົາກໍອີ່ມ. ບໍ່ແມ່ນເດ້ ຂ້ອຍກິນມາໄດ້ເຂົ້າໄດ້ ຂ້ອຍເວົ້າຫຍອກຢູ່ເຈົ້າຊື່ໄດ້ດຽວນີ້ນະ. ເອົາແລ້ວ ຂ້ອຍແຮ່ງຄົນປະຕິເສດບໍ່ເປັນຢູ່ ຂ້ອຍຊິກິນກັບບ່າວສາລີເດ້ຊັ້ນນະ. ຂ້ອຍບໍ່ໄດ້ແບ່ງເດີ ເນາະ ບ່າວສາລີ. ນີ້ນະ ບໍ່ ກິນນຳກັນນີ້ເດ້. ໂອ້ ເນາະ ໃຫ້ຂ້ອຍກິນບໍ່ບັດນີ້? ບໍ່ແມ່ນ ອັນໂຕນີ້ຂ້ອຍບາຍແລ້ວ ຢ້ານເຈົ້າບໍ່ຢາກກິນ ໃຫ້ເຈົ້າຈັບຄາຖົງມາ. ບໍ່ເກງໃຈແລ້ວ. ຂ້ອຍກໍຍັງບໍ່ໄດ້ກິນເຂົ້າດອກ. ອັນນະ ເອົາ ເວົ້າແນວນີ້ແຫຼະ ສົ່ງນະ ບ່າວສາລີ ເອົາ ສົ່ງ ສົ່ງ. ບໍ່ແຊນອື່ນຈະບໍ່ລົງຫັ້ນນະ ມາຄືນກັນໄປ. ລາວແຄ້ນເດ້ ລາວອື່ນບໍ່ລົງ ລາວບໍ່ແມ່ນ ລາວບໍ່ກ້າກິນກໍໄດ້. ບໍ່ ມັນຕິດລົດຂ້ອຍເດ້ ຕິດຕັ້ງແຕ່ເຫິງປານໃດວະ ເອົາໄປ ແອວເຊ. ຈະໂດນຈະຊື້ຊັອກໂກແລັດພຸ້ນເດ້. ແຊບ ຂະໜົມບ່າວຈິດນີ້ເບິດແລ້ວ ບ່າວຈິດ. ເບິດແລ້ວ. ໂອ້ຍ ຊື້ມາຫຼາຍເລີຍເນາະ. ໂອ້ຍ ໄປເມືອຢູ່ເດ້. ເມືອບໍ່? ແລ້ວຂ້ອຍ ເພິ່ນເປົ່າແລ້ວນີ້ກໍຈັກໂມງ? ກໍ 3 ໂມງ. ມາຫາລູກຊາຍຫັ້ນນະ. ລູກຈັກຄົນແລ້ວບ່າວແສນເຈົ້ານະ? ດຽວ ຫາກໍໄດ້ຜູ້ດຽວບໍ່ ລູກເມຍນະ? ເມຍກໍໄດ້ຜູ້ດຽວ. ບໍ່ ລູກເມຍລະ. ເວົ້າຂ້ອຍຊິເມືອຮັບລູກຊາຍຂອງຮຽນ. ບ່າວຈິດໃຫ້ຍັງບໍ່ມີເພິ່ນນີ້ເນາະ. ເອົາແລ້ວ ຍັງ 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 ຍັງ. ບໍ່ ບໍ່ທັນໄດ້ພ້ອມ ທັນໄດ້ເອົາ ເພິ່ນວ່າ ຍັງບໍ່ພ້ອມບໍ່ ຫຼືວ່າໃດ? ກ່ອນ. ຕອນນີ້ຂ້ອຍກໍຍັງພໍສົມພໍໄທຢູ່ດຽວນີ້. ແນ່ ຄຶ້ມມາແລ້ວ. ແຮງຝົນ ຍອມຮັບ ຂ້ອຍຈັກຊິເມືອຈັ່ງໃດ. ໄປຊວນບ່າວຈ້ອຍແຂ່ງຝົນແລ້ວບັດນີ້. ທາງບ້ານເຮົານີ້ເດ້ ຕົກນີ້ ຂ້ອຍກໍຊິ ເຊໂນໄດ໋ ຂ້ອຍ ເບິ່ງ ຈ່າຍເງິນຈ່າຍຫຍັງຊ່າງມັນກໍຊິເມືອກ່ອນແຫຼະ. ກະຫຼ້າ ກະຫຼ້າບ່າວແສນເງິນໃນຖົງເປັນປຸ້ມເປັນປຸ້ມນັ້ນ ລາວຄຶດຄຶກຄະນອງໃຈດີ ແຈກເຮົາຜູ້ລະພັນເດ້ເນາະ. ໂອ້ ຄັກດອກໄປນະ. ຄັກແລ້ວຂ້ອຍ ໃກ້ຊິ 3 ໂມງແລ້ວໄດ໋ ຄັນເຮັດກໍເຮັດ ເພື່ອຖ່າຍຄລິບມອບເງິນໃຫ້ຊ່າງເນາະ. ເພາະວ່າລາວ ຍັງບໍ່ໄດ້ສາກຂອງກັນຈັກດີບໍ່ໄດ້ນີ້ ສາກລົດນາ. ໂອ້ຍ ຖອດເຮັດແນວໃດ? ໄປຊິສາກ ເອົາ ຂ້ອຍຊິຖ່າຍຄລິບເລີຍນີ້. ເປັນຄືກັນຢູ່ບໍ່? ຂອງຂ້ອຍຄືນ້ຳເຕັມໄດ໋ ຂອງຂ້ອຍນະ. ຂອງຂ້ອຍ ໂອ້ຍ ຊ່ຳຮຸບໃສ່. ບໍ່ ອັນນັ້ນໄດ໋ ອັນແບບວ່າເຮົາສາກເອົາເຄື່ອງນີ້ໄດ໋. ສາຍ ແມ່ນບໍ່? ແມ່ນ ມີສ່ວນໄດ໋. ອໍ ນ້ຳເຕັມ ບັດເຮົາມາສາກ ເຈົ້າຕ້ອງໃຊ້ສາຍມາຈາກກັບໂທລະສັບ ບໍ່? ສາຍຊຳຊຸງ. ເອັນຊາບເພິ່ນກໍດູໄດ້ນີ້. ມຶບ ນັ້ນເດ້. ອໍ 90 ປາຍ ຊິເຕັມແລ້ວເນາະ ຊິເຕັມແລ້ວ ແປັບດຽວໜຶ່ງນີ້ ເນາະ ສາມເຕັມເລີຍ. ທຽບເຂົ້າລະ 90 ແລ້ວເນາະ 90 ໂລດເນາະ. ໂພດໂພດອກເຮີ້ຍ. 66 ເປີເຊັນໂຕນີ້ພີ່ນ້ອງເດີ ສາກນຳ ຖ່າຍຄລິບນຳ. ບັດເຕີ ຂອງໃຜພິລຶກແທ້ນີ້ ບໍ່ຢ້ານບໍ່? ຂອງບ່າວແສນ ເບັງອອກ ເບັງອອກເລີຍເດ້ນີ້ບ່າວແສນ. ເປັນເງິງ ຈັກເບັງບໍ່ເບັງ ເງິງເລີຍນີ້. ຊື້ໃໝ່ຂ້ອຍແນ່ບໍ່? ເປັນອັນນີ້ນີ້ເຮີ້ຍ. ມີເງິນຊື້ເດ້. ກົ້ນເປັດມັນບໍ່ບີອອກເດ້. ອັນຕະລາຍໄດ໋ ເວົ້າອີ່ຫຼີໄດ໋ ບໍ່ແມ່ນແນວໄດ໋ນີ້ນະ. ມັນໄວ້ໃນລົດໃນລາງ ແດດຮ້ອນໃນແຮງເຕັກນີ້. ບໍ່ ຂ້ອຍເອົາລົງປະຈຳ ຂ້ອຍບໍ່ໄດ້ເຄີຍປະໄວ້ນະ ເອົາລົງ ເອົາລົງໂລດນະ ໄປເກະມັນ ໂອ້ຍ. ໂອ້ ມັນເອົາ ຢາກອອກກໍໃຫ້ມັນອອກຊະກວ່າວ່າ. ບໍ່ໄດ້ອອກງ່າຍເດ້ ກໍມີນັອດຢູ່ເນາະ. ໂອ້ ເກັ່ງອີ່ຫຼີເນາະ. ແບບນີ້ຄັກນະ ຕັ້ງຢູ່ໃສນີ້? ອອນລາຍ. ເວລາເຮົາຕັ້ງສຳພາດຕົວນີ້ ແຕ່ວ່າໄມ້ກັນສັ່ນຂ້ອຍມີຢູ່ ເວລາຂ້ອຍຍ່າງຖ່າຍ ຂ້ອຍຖ່າຍຢູ່. ມີໄດ້ໄມ້ກັນສັ່ນນະ? ຮະ? ໄມ້ກັນສັ່ນນະ? ມີແລ້ວ. ນັ້ນນະ ຂ້ອຍໂດນ ໂອ້ຍ ເຈົ້າຄືວ່າໄວ້ໄລ່ບັນຊີຕະກີ້ນະ? ຮະ? ບໍ່ ວ່າເພິ່ນແບບນີ້ກໍຄັກຢູ່ນະ. ໄມ້ກັນສັ່ນຂ້ອຍ ບໍ່ ຢາກລອງໃຊ້ຢູ່ໄດ້ໄມ້ກັນສັ່ນນະ ມັນຊິເປັນບໍ່ໄດ້. ຂ້ອຍໃຊ້ຢູ່ ຂ້ອຍໄວ້ຍ່າງຖ່າຍເດ້ ບໍ່ມີເສ ຄືເຫັນຍ່າງຖ່າຍຢູ່. ບໍ່ມີໄມ້ກັນສັ່ນຂ້ອຍນະ ຢູ່ຂອງມາແຊນ ແມ່ນບໍ່? ບໍ່ມີໄດ້ຂ້ອຍນະ ຢາກລອງເບິ່ງຢູ່ ມັນຊິ ນັ້ນຢູ່ຄັກເດ້. ນີ້ ບໍ່ໄດ້ເຮົາຍ່າງໄປແລ້ວມັນຍຶກ ຍຶກ ຍຶກເລີຍ. ເວລາເຮົາຍ່າງຖ່າຍ ເຮົາຖ່າຍຢູ່ ຣີວິວນັ້ນຣີວິວນີ້. ໂອ້ ຊິໄດ້ເມືອຮັບລູກຊາຍແລ້ວ. ບໍ່ຖ່າຍບໍ່ຄລິບນະ? ໂອ້ໂຫ ມາແລ້ວຜູ້ເລີຍ. ໂອ້ ຂ້ອຍຊິຖ່າຍຄລິບກ່ອນເດີ ຊິໄດ້ເມືອກ່ອນແລ້ວນີ້. ຕະກີ້ກໍບໍ່ໄດ້ເບິ່ງນຳຊ່າງເພິ່ນດອກ ກໍມີແຕ່ວ່າມື້ເພິ່ນຈະມາສູບເບິ່ງ. ມາສາລີ ເຈົ້າກໍຖ່າຍບໍ່? ບໍ່ ລາວຖ່າຍກ່ອນ. ມາສາລີເມືອນຳບໍ່ຈິດກໍໄດ້. ເມືອຂ້ອຍກໍໄດ້. ເຫັນລົດໃຫຍ່ຢູ່ເດ້ ຢ່າວ່າຢາກຖ່າຍຄລິບຖ່າຍຫຍັງ. ບໍ່ໄດ້ຢາກໃຫ້ເຈົ້າຂີ່ນຳຈັກດີ້. ໂອ້ ເພິ່ນທ້າວເນາະ ເພິ່ນຢາກນຳບໍ່ໄດ້ຄລິບ ໃຫ້ເມືອນຳບໍ່ຈິດ. ເອົາເນາະ ຢ້ານບໍ່ໄດ້ຄລິບອີ່ຫຍັງເດ້ ກໍເມືອຂ້ອຍ ຂ້ອຍອາດຈະມາຮັບລູກຊາຍກ່ອນຫັ້ນນະ. ຄືວ່າຕົກທີ່ແມ່ນົນມາບໍ່ໄດ້ ວຽກດ່ວນເດ້. ເປັນທາງບ້ານເຮົາໂພດ ມືດມາ ມືດມາແຫຼະ. ຕອນນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ຄລິບນີ້ພໍດີມານັ່ງເບິ່ງຊ່າງເພິ່ນເຈາະນ້ຳເຈາະໃນພີ່ນ້ອງເອີຍເນາະ. ແມ່ນແຫຼະ. ຈັກຍັງເຖິງບໍ່ເພິ່ນຊິແລ້ວນີ້. ໂອ້ຍ ມານີ້ກໍກິນນ້ຳເລີຍຂ້ອຍກໍໄດ້. ວ່າຊິກິນເຂົ້າເຊົ້າ ກິນຂະໜົມເຊ ໝູ່ບັນເທີນເບິດເນາະ. ໂອ້ຍ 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 ຕະລົມແຮງເດ້. ໂຢ ບໍ່ຈິດ ເອົາແມ່ ເອົາແມ່ ເອົາ ເອົາ ພາຍຸມາແລ້ວ. ເອົາ ພາຍຸມາພີ່ນ້ອງເອີຍ. ເອົາແມ່ບັດນີ້ ໂຊກດີຈັກເຮີ້ຍ. ຕະບາດນີ້ ໂອ້ ໝໍ້ແກງໜໍ່ໄມ້. ໂອ້ຍ ບໍ່ໄດ້ ໄປເບິ່ງເຂົ້າໃນເດີ ໄປເບິ່ງເຂົ້າໃນກ່ອນ. ເອົ້າ ເປົ່າບໍ່ທັນແລ້ວຊ້ຳພີ່ນ້ອງ ພາຍຸຝົນມາແລ້ວ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບກ່ອນ ພາຍຸເຂົ້າແລ້ວມັນຖ່າຍບໍ່ໄດ້. ອັນນີ້ມືດຝົນມາຕຶບ ໂອ້ ບໍ່ຂະຫຍະຈັກເທື່ອວ່າມັນຊິແດດຢູ່ດອກ. ເມືອປາກ່ອນເດີລຸງເສີດ ຝົນຕົກ. ສະບາຍດີ. ໂອ້ ພີ່ນ້ອງເອີຍ ໂອເຄເດີ ຄລິບນີ້ກໍໄດ້ ເມືອແລ້ວ ມາແລ້ວແມ່. ໂອ້ຍ ຝົນຕົກລືມກັນສາກເລີຍພີ່ນ້ອງເອີຍ. ເມືອແລ້ວ ຂ້ອຍຢ້ານຝົນນະ ຂ້ອຍຊິປົບຝົນ. ໂອເຄ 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 ສະບາຍດີ. ນີ້ລະພີ່ນ້ອງເອີຍ ຝົນກໍຕົກມືດມາ ໃຜຊິຈັກແນວເຮັດ ຂີ່ລົດໃຫຍ່ມາພັດບໍ່ມີນ້ຳມັນພີ່ນ້ອງເອີຍ. ໄປຂີ່ຄູ່ມື້ຫຼາຍກະ ເພາະວ່າຊ່ວງນີ້ມັນເຮົາງານບໍ່ຄ່ອຍມີພີ່ນ້ອງເອີຍ. ໂອເຄເດີພີ່ນ້ອງ. ເອົາ ເກັບໄມ້ກ່ອນພີ່ນ້ອງເອີຍ. ໂອ້ ຍາກຝົນພີ່ນ້ອງເອີຍ.